ເຈົ້າຈະຮູ້ໄດ້ແນວໃດວ່າຮ່າງກາຍຂອງເຈົ້າໃຊ້ໄຂມັນເກົ່າຢູ່? ມື້ນີ້ຂ້ອຍເລີຍມີຫົກວິທີທີ່ໃຫ້ເຈົ້າໄປສັງເກດເບິ່ງວ່າຮ່າງກາຍຂອງເຮົານັ້ນໃຊ້ໄຂມັນເກົ່າແລ້ວຫຼືຍັງ. ສັນຍານທີໜຶ່ງເລີຍເດີ້, ເຮົາຈະຮູ້ສຶກວ່າເຮົາຫິວໜ້ອຍລົງ. ຈາກເມື່ອກ່ອນແມ່ນທຸກໆ 2 ຊົ່ວໂມງແມ່ນເຮົາຈະຮູ້ສຶກຫິວ. ໂດຍຜ່ານໄປ 4-5 ຊົ່ວໂມງ ເຮົາກໍຍັງບໍ່ຮູ້ສຶກຫິວຫຍັງເລີຍ. ນັ້ນແປວ່າຮ່າງກາຍເຮົາປ່ຽນຈາກໃຊ້ນ້ຳຕານມາໃຊ້ໄຂມັນແທນ. ແລະ ສັນຍານທີສອງ, ບໍ່ງ່ວງຫຼັງຈາກທີ່ເຮົາກິນເຂົ້າແລ້ວ, ໝາຍຄວາມວ່າອິນຊູລິນຂອງເຮົາບໍ່ສະວິງ ເລີຍເຮັດໃຫ້ຮ່າງກາຍເຮົາເຂົ້າສູ່ໂໝດເຜົາຜານພະລັງງານໄດ້ເຕັມທີ່. ແລະ ສັນຍານທີສາມ, ມືບໍ່ສັ່ນເວລາເຮົາຫິວ, ແປວ່າຮ່າງກາຍຂອງເຮົາໃຊ້ໄຂມັນຕໍ່ເນື່ອງ, ບໍ່ໄດ້ໃຊ້ນ້ຳຕານທີ່ມັນຂຶ້ນໆລົງໆ. ສັນຍານທີສີ່, ເສື້ອຜ້າຫຼວມລົງ, ເຖິງວ່ານ້ຳໜັກເຮົາຈະບໍ່ລົງຫຼາຍ, ພຸງເລີ່ມຍຸບ, ແອວນ້ອຍລົງ, ເປັນສັນຍານບອກວ່າໄຂມັນລົດລົງ, ບໍ່ແມ່ນກ້າມເນື້ອ ແລະກະນ້ຳທີ່ວ່າຫາຍໄປ. ແລະ ສັນຍານທີຫ້າ, ເຫື່ອອອກຫຼາຍຂຶ້ນ, ເຖິງແມ່ນວ່າເຮົາຢູ່ຊື່ໆກໍຕາມ, ກໍມີເຫື່ອອອກຕະຫຼອດ, ເກີດຈາກລະບົບເຜົາຜານເຮົານັ້ນເຮັດວຽກໄດ້ເຕັມທີ່. ຮ່າງກາຍດຶງເອົາໄຂມັນອອກມາໃຊ້ເປັນພະລັງງານໄດ້ຫຼາຍຂຶ້ນ. ສັນຍານທີຫົກ, ບໍ່ຢາກກິນຂອງຫວານ, ບໍ່ຢາກກິນຈຸກຈິກ. ແຕ່ກ່ອນແມ່ນເຫັນຂອງພວກນີ້ແມ່ນຫຍິບກິນເຂົ້າປາກຕະຫຼອດເລີຍ. ແຕ່ຕອນນີ້ຮູ້ສຶກວ່າເປັນຊື່ໆແລ້ວ, ນີ້ເປັນສັນຍານວ່າອິນຊູລິນໃນຮ່າງກາຍເຮົາເລີ່ມນິ່ງ. ຮ່າງກາຍເຮົາເລີຍບໍ່ເອີ້ນຫານ້ຳຕານຄືແຕ່ກ່ອນ. ໃຜທີ່ມີຫົກສັນຍານນີ້ສະແດງຄວາມຍິນດີນຳເດີ້. ແປວ່າຮ່າງກາຍຂອງເຈົ້າເຂົ້າສູ່ໂໝດເຜົາຜານແລ້ວເດີ້. ສຳລັບໃຜທີ່ຟັງແລ້ວມີຄຳຖາມຢາກລົດໄຂມັນ, ຢາກລົດພຸງ, ພິມອາຍຸ, ສ່ວນສູງ, ນ້ຳໜັກໄວ້ໃຕ້ໂພສເລີຍ. ລາວເພັດຈະມາໄລ່ຕອບທຸກຄອມເມັນເລີຍ.